ກາບສະບາຍດີເດີພໍ່ແມ່ພີ່ນ້ອງ ສະບາຍດີ ກະຕ້ອນຮັບທຸກຄົນທຸກທ່ານເນາະ ເຂົ້າສູ່ຊ່ອງຂອງຄູຄິວອີກເຊັ່ນເກົ່າເຊັ່ນເດີມ ພໍ່ແມ່ພີ່ນ້ອງ. ສຳລັບມື້ນີ້ ຄລິບນີ້ເນາະ ຄູຄິວກັບບ່າວລີກັບຄູດອຍ ພວກເຮົາໄດ້ມາທີ່ບ້ານນ້ຳໂອ ເມືອງວຽງພູຄາ ແຂວງຫຼວງນ້ຳທາ ພີ່ນ້ອງ. ທາງຫຼັງຂອງພວກເຮົາ ພີ່ນ້ອງ ເດີມທີຈະເປັນເຮືອນຂອງນ້ອງຈຽມກັບນ້ອງຊາຍ ຈັກຊື່ຫຍັງ ຄູຄິວກໍຈຳບໍ່ໄດ້ ພີ່ນ້ອງເນາະ. ນ້ອງຈຽມກໍຄືນ້ອງທີ່ແມ່ຂອງນ້ອງຫັ້ນເສຍໄປຕັ້ງແຕ່ນ້ອຍເນາະ ຕັ້ງແຕ່ນ້ອງຍັງນ້ອຍ ບວກກັບພໍ່ກໍຄືໜີໄປທາງໃດກໍບໍ່ຮູ້ ແລ້ວກໍນ້ອງທັງສອງຄົນອາໄສຢູ່ນຳແມ່ເຖົ້າ. ເຮືອນຫຼັງນີ້ເນາະ ພໍ່ແມ່ພີ່ນ້ອງ ທີ່ຄູຄິວພາພໍ່ແມ່ພີ່ນ້ອງມາເມື່ອປີສອງປີກ່ອນ ມາເປັນກຳລັງແຮງໃຈໃຫ້ກັບນ້ອງຈຽມ ກັບນ້ອງຂອງລາວຫັ້ນ ກັບແມ່ເຖົ້າ ພີ່ນ້ອງ. ແຕ່ຕອນນີ້ຊາວບ້ານບອກວ່າແມ່ເຖົ້າເພິ່ນເສຍແລ້ວ ແລ້ວເຮືອນຫຼັງນີ້ກໍຖືກມ້າງຈັ່ງຊີ້ ພີ່ນ້ອງ. ໜ້າຈະເປັນພີ່ເປັນນ້ອງ ຫຼືວ່າຊາວບ້ານມາມ້າງ ພີ່ນ້ອງເນາະ. ເພິ່ນວ່າຮີດຄອງກໍຄືຄົນບໍ່ຢູ່ ແລ້ວກໍຄືຕ້ອງໄດ້ມ້າງ ພີ່ນ້ອງເນາະ. ແຕ່ຈັກໄປໃສຮູ້. ສະບາຍດີພໍ່ ອັນຈຽມນີ້ເດ້ ມັນຢູ່ນຳອ້າຍ ມັນຢູ່ນຳທ່າ ມັນຢູ່ອັນນັ້ນແຫຼະ ເມືອງນ້ຳແງນ. ຈຽມອະ? ອໍ ຢູ່ບ້ານນ້ຳແງນພຸ້ນນະ. ເອີ ຢູ່ບ້ານນ້ຳແງນ ມັນ ອ້າຍມັນ ວົງ ມັນເອົາເມຍຢູ່ພຸ້ນ ຢູ່ກຳບັງ ຢູ່ພຸ້ນ. ເອີ ແຖວເບົາລີຕອນນັ້ນມີຄົນໜຶ່ງຊື່ວົງຫັ້ນ ແມ່ນອ້າຍຂອງລາວ ລາວໄປເອົາເມຍ. ເອີ ອໍ ດຽວນີ້ຫັ້ນຈຽມນີ້ໄປຢູ່ພຸ້ນແລ້ວ ໄປຢູ່ພຸ້ນ ໄປເຂົ້າໂຮງຮຽນນະ. ຮູ້ແລ້ວ ແລ້ວ ເຂົາມ້າງເຮືອນອັນນີ້ນີ້ ປ້າເຂົາໄປພຸ້ນເລີຍ. ຊັ້ນນ້ອງຂອງຈຽມດູ ອີກຄົນໜຶ່ງ ກໍໄປພຸ້ນລະກະ ດຽວນີ້ກິນເຂົ້າກັບຢູ່ນີ້. ຄັນ ມັນກັບໄປອັນຜູ້ນ້ອຍນະ. ຄັນກັບມານີ້ລະໄປຢູ່ນຳໃຜ? ຢູ່ນຳເອື້ອຍພຸ້ນເນາະ. ຢູ່ນຳເອື້ອຍກໍຄື ແມ່ປ້າ ຢູ່ແມ່ປ້າ ບໍ່ສ້າງປາກອັນນັ້ນເນາະ. ຜູ້ເປັນເອື້ອຍຂອງແມ່. ເອີ ຢູ່ບ່ອນໃດເຮືອນເຂົາເຈົ້າ? ເຂົາຖາງ ສ້າງປາກ ຢູ່ລຸ່ມຫັ້ນ ຢູ່ລຸ່ມຫັ້ນ. ເອີ ມັນມີທາງເຂົ້າຢູ່ຫັ້ນ. ມີທາງເຂົ້າຫັ້ນ. ອັນເພິ່ນຊື່ວ່າຈັ່ງໃດ? ນາງແສງຄຳ. ນາງແສງຄຳ. ອໍ ລອງໄປຖາມຫາເພິ່ນເບິ່ງ. ອັນນັ້ນແມ່ໄອ້ວົງ ແມ່ໄອ້ຈຽມ ມັນເປັນນາງແກ້ວຄຳ. ເອີ ເຈົ້າກໍຈື່ຂ້ອຍຢູ່ກະ ອັນປີແລ້ວປີກ່ອນຂ້ອຍມາຫາຈຽມເດ້. ເອີ ຈື່ຢູ່ເນາະ. ສະບາຍດີຢູ່ເນາະ. ປ້າ ອັນນີ້ເພິ່ນຄືມ້າງໝົດຊັ້ນນະ. ເອີ ເປັນຫຍັງຄືວ່າມ້າງໝົດ? ຄືບໍ່ ມັນບໍ່ມີໃຜຢູ່ເນາະດຽວນີ້. ບໍ່ມີໃຜຢູ່ກໍໄດ້ເປັນໄດ້ມ້າງ. ເອີ ຄັນໄປຢູ່ພຸ້ນນີ້ນຳໄອ້ວົງກັບມັນສອງຄົນເນາະ ນ້ອງມັນສອງຄົນໄປຢູ່ພຸ້ນ ຄັນເຂົາບໍ່ມັກຢູ່ພຸ້ນນີ້ ເຂົາເອົາເມຍກໍມາຢູ່ນີ້ ມາຢູ່ດິນນີ້ກໍໄດ້. ເອີ ຢູ່ ດິນນີ້ຍັງເປັນດິນຂອງນ້ອງຈຽມເນາະ. ເອີ ຂອງນ້ອງ ແຕ່ວ່າເຮືອນຕ້ອງໄດ້ມ້າງກ່ອນ ເພາະວ່າບໍ່ມີໃຜຢູ່. ເອີ ດຽວນີ້ເຂົາໃຫ້ມ້າງ ເຂົາວ່າມ້າງຕອນໜຶ່ງ ມ້າງເຄິ່ງໜຶ່ງ ອັນນີ້ມັນເອົາໄມ້ປ້າຍຫັ້ນ ດຽວນີ້ເຈົ້າບ້ານບອກໃຫ້ເຂົາມ້າງໝົດນະ. ອໍ ເພາະວ່າຕ້ອງໄດ້ມ້າງ ບໍ່ມີຄົນຢູ່ເນາະ ມັນເອົາແບບເປັນເຮືອນຮ້າງໄວ້ບໍ່ດີເນາະ. ເອີ ບໍ່ດີ. ອໍ ອັນແມ່ເຖົ້າເພິ່ນເສຍດົນແລ້ວຫວາ? ເອີ ໄດ້ເດືອນ 12 ອະ. ອໍ ເສຍເດືອນ 12 ທ້າຍເດືອນ 12. ຫຼັງຈາກແມ່ເຖົ້າເພິ່ນເສຍແລ້ວ ກໍຄືນ້ອງຈຽມກັບນ້ອງຂອງນ້ອງຈຽມ ເອີ ນ້ອງ ເອີ ໝໍ ເອີ ນ້ອງໝໍເນາະ. ໝໍກໍໄປຢູ່ນຳ ຈຽມກັບໝໍກໍໄປຢູ່ນຳພີ່ນ້ອງ. ບໍ່ຮູ້ນະ ມັນເຂົາຢູ່ຕັ້ງແຕ່ນີ້. ໂອເຄ ໂອເຄ ຄືມີອ້າຍຢູ່ທາງນ້ຳທາຄົນໜຶ່ງ ແລ້ວໄປຢູ່ນຳອ້າຍ ແຕ່ວ່າຄັນຫາກັບມານີ້ກໍຄືມາຢູ່ນຳຂອງເອື້ອຍຜູ້ເປັນແມ່ເນາະ. ອໍ ຊື່ແສງຄຳເນາະ. ໂດຍ ຂອບໃຈຫຼາຍໆ ດຽວພວກລູກຊິລອງໄປເບິ່ງນ້ອງກ່ອນ. ເອີ ຄັນໄປຮອດທາງລົດກໍມີທາງເຂົ້າພຸ້ນແຫຼະ. ໂດຍ ຂອບໃຈເດີພໍ່ເດີ ຂອບໃຈຫຼາຍໆ ເນາະ ພີ່ນ້ອງ. ອໍ ສົງສານນ້ອງເດ້ພີ່ນ້ອງ ແມ່ກໍບໍ່ມີ ພໍ່ກໍບໍ່ມີ ແມ່ເຖົ້າກໍເສຍພີ່ນ້ອງເນາະ. ດຽວ ບອລລີເຮົາລອງໄປຖາມຫານ້ອງເບິ່ງເນາະ. ໂດຍ ນ້ອງຢູ່ບໍ່ຢູ່. ໄປ ກໍຕອນນີ້ທາງອີ່ພໍ່ເນາະ ອະດີດຜູ້ໃຫຍ່ບ້ານພີ່ນ້ອງ ຕອນນັ້ນເຮົາມາຫັ້ນ ອີ່ພໍ່ເປັນຜູ້ໃຫຍ່ບ້ານເນາະ ເຮົາມາຖາມເພິ່ນ ເພິ່ນກໍເລີຍສົ່ງມາພີ່ນ້ອງ. ເພິ່ນວ່ານ້ອງຈຽມກັບນ້ອງໝໍຢູ່ເຮືອນຂອງເອື້ອຍແສງຄຳ. ເອື້ອຍແສງຄຳຫັ້ນເປັນເອື້ອຍຂອງແມ່ຈຽມບໍ່ພໍ່? ເອີ ອໍ ເປັນເອື້ອຍຂອງແມ່ຈຽມ. ໂດຍ ຈັກແມ່ນເຮືອນຫຼັງໃດເນາະ. ຫຼັງນີ້ຫວາ? ອໍ ຢູ່ເຮືອນຫຼັງນີ້ພີ່ນ້ອງເນາະ ນ້ອງຈຽມ. ໄປຫຼິ້ນບໍ່? ອັດປະຕູ ອັດປະຕູ. ອີ່ພໍ່ ເຮືອນຫຼັງນີ້ເພິ່ນຢູ່ນຳກັນຈັກຄົນເກາະ? ຍັງມີນາງແສງຄຳຫັ້ນ ແລ້ວກໍມີລູກຊາຍລາວຜູ້ໜຶ່ງ. ແສງຄຳກັບລູກຊາຍ ກັບຈຽມກັບໝໍ. ເອົາ ຊັ້ນບໍ່ມີຜົວບໍ່? ເພິ່ນບໍ່ມີຜົວບໍ່? ບໍ່. ລູກຊາຍເພິ່ນຫັ້ນໃຫຍ່ແລ້ວ ສ່ຳຈຽມຫັ້ນແຫຼະ ສ່ຳຈຽມຫັ້ນເນາະ. ເອີ ບຸນສົ່ງ. ອໍ ສະແດງວ່າມີນຳກັນຢູ່ສີ່ຄົນຊື່ໆ. ສີ່ຄົນ. ເປັນມີລູກຄົນໜຶ່ງກັບອັນຫຼານອີກສອງຄົນ. ອໍ ນ້ອງສາວຜູ້ໜຶ່ງກໍເອົາຜົວຢູ່ນ້ຳທາແລ້ວ. ນ້ອງສາວເພິ່ນໄປເອົາຜົວແລ້ວ. ຜູ້ໜຶ່ງກໍແມ່ນນີ້ ໂອ້ ແມ່ໄອ້ນີ້ ເນາະ ຜູ້ໜຶ່ງແມ່ໄອ້ນີ້. ອັນ ຊັ້ນອັນ ລູກຂໍຖາມແດ່ ຜົວເພິ່ນໄປໃສເກາະ? ເສຍ ໂອ້ ເສຍຫຼາຍປີ. ອໍ ຜົວເພິ່ນເສຍແລ້ວ. ໂດຍ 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 ຊິແມ່ນສ່ຳໄອ້ນີ້ຕິ ຕອນຜົວລາວເສຍຫັ້ນ. ໂດຍ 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 ພາໄປໃສໝົດເນາະ? ເຈັບບໍ່ຮອດ 24 ຊົ່ວໂມງ. ໂດຍ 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 ເສຍຍາມສັກເຂົ້າໄຮ່. ໂດຍ ໂດຍ ໂດຍ. ເຮືອນຫຼັງນີ້ນະ ຄືເຮືອນຂອງນ້ອງຈຽມກັບນ້ອງໝໍທີ່ມາຢູ່ນຳຜູ້ເປັນປ້າເນາະພໍ່ເນາະ. ປ້າກໍມີລູກຄົນໜຶ່ງຍັງນ້ອຍ ແລ້ວປ້ານີ້ ອັນເຂົາເຈົ້າວ່າບໍ່ຊ່າງປາກະ ປາກກຶກ ປາກກຶກອີກ ປາກກຶກອີກ ແລ້ວຜົວກໍຄືເສຍແລ້ວ ເສຍແລ້ວ. ໂດຍເຮືອນຫຼັງນີ້ພີ່ນ້ອງເນາະ ປັດຈຸບັນຄືຢູ່ນຳກັນສີ່ຄົນ ມີທັງປ້າແສງຄຳຜູ້ເປັນກຶກເນາະ ແລ້ວກໍລູກນ້ອຍຄົນໜຶ່ງ ພ້ອມລ້ຽງກັບ ລ້ຽງນ້ອງຈຽມ ແລະ ນ້ອງໝໍແດ່. ໂອ້ ພີ່ນ້ອງເອີຍ ແຕ່ວ່າດຽວນີ້ຫັ້ນບໍ່ຢູ່ຈັກຄົນເລີຍ ຊອກຫາໃຜກໍບໍ່ເຫັນ ພໍ່ແມ່ພີ່ນ້ອງ. ແມ່ນ. ອີ່ພໍ່ ປົກກະຕິຫັ້ນແຕ່ລະມື້ເຂົາເຈົ້າໄປເຮັດວຽກຢູ່ໃສກໍ ອັນຄອບຄົວນີ້ແດ່? ບໍ່ໄດ້ເອົາມາ ເພາະໄອ້ນີ້ມັກໃຫ້ເຂົາໄປລ້ຽງແບ້ລ້ຽງເອື້ອຍນະ ມີໄປຊອກຢູ່ນາຫັ້ນກໍບໍ່ເຫັນ. ອໍ ບາງເທື່ອໄປປ່າ ຢູ່ປ່າຫັ້ນກໍມີໂຕໝູແດ່ ໂຕງົວແດ່. ໂດຍ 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 ໂດຍ. ອັນຊີວິດການເປັນຢູ່ຂອງເພິ່ນຢູ່ເຮືອນນີ້ເປັນຄືຈັ່ງໃດເດ້ພໍ່? ເພິ່ນຜູ້ໃດກໍຜູ້ເປັນແມ່ຫັ້ນ. ອັນການຢູ່ການກິນເຮັດອາຊີບຫຍັງກໍ ເພິ່ນເຮັດອາຊີບຈັ່ງໃດ? ກໍເຮັດໄຮ່ເຮັດນານີ້ແຫຼະ ນາກໍນານ້ອຍ ເນາະ. ເພິ່ນກໍກຸ້ມຢູ່ກຸ້ມກິນຢູ່ກະ. ສະເພາະແມ່ເພິ່ນແທ້ກໍກຸ້ມເພິ່ນຢູ່. ແຕ່ປີນີ້ເພິ່ນບໍ່ເຮັດໄຮ່ ຍ່າງບໍ່ໄດ້ຫຼາຍແລ້ວ ເຈັບຫົວເຂົ່າແດ່ ເຈັບກົກຂາແດ່. ອໍ ເຖົ້າແກ່ແລ້ວວ່າ ເພິ່ນໄດ້ຈັກປີແລ້ວ? ພວກແກຍັງແມ່ນລູກເປັນຫຼານແຖວ ໂອ້ ປະມານສູງສຸດກໍ 40. ແຕ່ວ່າສື່ສານກັນບໍ່ໄດ້ເນາະ ປາກບໍ່ເປັນເນາະ. ໂອ້ ກໍສົງສານ ແຕ່ເຮົາກໍບໍ່ຮູ້ແຫຼະ ຫາກມີພາສາເຂົາຈຸ ອັນຮູ້ຄວາມ. ອໍ ມີເອື້ອຍຂອງລາວ ເອື້ອຍອັນນີ້ກໍບໍ່ຮູ້ພາສາ. ໂດຍ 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 ໂດຍ. ອັນນີ້ແມ່ນຫຼານເຈົ້າເນາະ? ແມ່ນແຫຼະ. ອໍ ກິນນົມບໍ່ລູກ? ກິນນົມເນາະ. ກິນດຸສຸດແຫຼະໄອ້ນີ້ ກໍທຸກມື້ກໍແມ່ນຢູ່ນຳໝໍນຳຈຽມກໍເອົາ ໄອ້ນີ້ ມື້ນີ້ກໍບໍ່ຢູ່ ພໍ່ແມ່ກໍ ຂ້ອຍກໍຄິດຮອດ ຄິດຮອດນ້ອງຈຽມ ເພາະວ່າພໍ່ກໍບໍ່ຢູ່ແລ້ວ ແມ່ກໍເສຍແລ້ວເນາະ. ແມ່ນ. ແລ້ວແມ່ເຖົ້າເພິ່ນກໍມາເສຍອີກຫັ້ນນະ. ຂ້ອຍບໍ່ຮູ້ວ່ານ້ອງຈຽມຕອນນີ້ຫັ້ນໃຫຍ່ຂຶ້ນສ່ຳໃດແລ້ວ ເປັນໜຸ່ມແລ້ວບໍ່? ອັນຮູ້ເຮັດວຽກເຮັດການແລ້ວບໍ່? ອັນວຽກອັນງານອື່ນໆ ບໍ່ຊ່າງເຮັດອີ່ສັງເລີຍ. ບໍ່ຊ່າງເຮັດອີ່ສັງເທື່ອ. ໄປໂຕໜູ ບາງຄົນຫັ້ນ ອ້າຍລາວເອົາໄປຢູ່ນຳລາວ ຢູ່ນ້ຳທາພຸ້ນ. ອໍ ອ້າຍຜູ້ຢູ່ອັນນ້ຳແງນກະ? ເອີ ຢູ່ນ້ຳແງນ ດຽວນີ້ລາວພັດໄປຢູ່ກາສິໂນ ເອົາມາຝາກໄວ້ນຳເອື້ອຍນີ້. ອໍ ອ້າຍໄປຢູ່ຄາສິໂນແລ້ວ ດຽວນີ້ກັບມາຢູ່ນຳເອື້ອຍນີ້ເນາະ. ແຕ່ວ່າເຮືອນຫຼັງທີ່ມ້າງຫັ້ນນີ້ ຖ້ານ້ອງຈຽມເອົາເມຍນີ້ ນ້ອງຈຽມກໍໄປຢູ່ໄດ້ແມ່ນບໍ່? ຢູ່ໄດ້. ເປັນດິນຂອງລາວເນາະ. ເອີ ເປັນດິນຂອງລາວ. ອໍ ດິນຂອງລາວ ດິນນີ້ທຸກມື້ຍັງ ລາວຍັງນ້ອຍເນາະ. ການຈັດຕັ້ງຂອງບ້ານເຮົາກໍມອບໃຫ້ວົງນັ້ນແຫຼະເປັນຜູ້ຮັກສາ. ອໍ ມອບໃຫ້ອ້າຍເປັນຜູ້ຮັກສາ. ເປັນຜູ້ຮັກສາ. ຊາວບ້ານກໍເບິ່ງແຍງຊ່ວຍກັນ. ເອີ ລາວຊິຊື້ ລາວຊິຂາຍ ລາວຊິປະແນວໃດກໍແລ້ວແຕ່ລາວ. ບັດນ້ອງຈຽມນ້ອງໝໍເພິ່ນຮັກໃຫຍ່ ພໍຢາກໄດ້ຄອບໄດ້ຄົວ ຫຼືວ່າຢາກຮູ້ສ້າງຮູ້ສາເນາະ. ໂດຍ ລາວ ໂດຍ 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 ອ້າຍຫັ້ນຊອກຄືນໃຫ້. ໂດຍ ໂດຍ ໂດຍ. ເປັນຈັ່ງຊັ້ນເນາະ. ຄິດວ່າມາຊິເຫັນເພິ່ນຊັ້ນດອກ ເພິ່ນກໍບໍ່ຢູ່ ພໍ່ແມ່ພີ່ນ້ອງເອີຍ. ທຸກມື້ ທຸກມື້ກໍຢູ່ນະ. ທຸກມື້ຢູ່ອະ. ເພິ່ນ ອັນຢູ່ແຖວນີ້ເຫັນເຂົາເຈົ້າເຮັດໝາກໂມນີ້ ເພິ່ນກໍໄປຈ້າງເຮັດໝາກໂມນຳເຂົາບໍ່? ບໍ່ໄປ. ບໍ່ໄປ. ໄມ້ເສົາໄມ້ຫຍັງຢູ່ກົງລຸ່ມກົງລ່າງນີ້ ແມ່ນເພິ່ນກຽມຊິເຮັດເຮືອນບໍ່? ໄມ້ຂອງຜູ້ອື່ນໝົດແຫຼະ. ໄມ້ຂອງຄົນອື່ນ. ອໍ ໄອ້ນີ້ ເອີ ກິນນົມລູກ ກິນນົມນີ້ ໃຫ້ເບົາລີເອົາຂະໜົມໃຫ້ກິນເວີຍ. ເບົາລີໄປເອົາລົດມາ. ມີເດັກນ້ອຍເຫັນຈຽມ. ຮະ? ເດັກນ້ອຍເຫັນຈຽມບໍ່? ແມ່ນແຫຼະ ເຂົາວ່າເຂົາກຳລັງຊິໄປເອີ້ນ. ເອີ ໂດຍ ໂດຍ ໂດຍ. ບອກເຂົາເຈົ້າແລ້ວວ່າມາຢູ່ນີ້. ແຕ່ເຮົາກໍຢູ່ນີ້ຖ້າໜ້ອຍໜຶ່ງເນາະ. ອ່ະ ພີ່ນ້ອງ ເບົາລີຊື້ຂະໜົມຕິດລົດມາຢູ່. ເອົາໃຫ້ນ້ອງແມ່ລະປະ. ເດ້. ໃຫ້ກ່ອນນີ້ ຍິ້ມໃຫ້ດູ. ໃຫ້ເດີ ຂອບໃຈລູກ. ໃຫ້ລາວຢູ່ ອັນນີ້ບໍ່ໃຫ້ລາວມາ ລາວບໍ່ມາ. ບໍ່ມາ. ເອີ ລາວອາຍ. ອາຍອະ. ເອີ ເຮຍແຕ່ມື. ເອ ອັນ ໄປບອກວ່າ ອັນ ອ້າຍຄິວເດ້ ອ້າຍຄິວມາຫາຈຽມ ຄິວມີຂອງມາຝາກຈັ່ງຊີ້ ໂອ. ມັນບໍ່ມາລະ ອາຍບັດ. ເຮຍແຕ່ມືລະ. ອາຍ. ຢູ່ເຮືອນນີ້. ອາຍ ຕອນນັ້ນລູກມາ ຕອນນັ້ນກໍອາຍເນາະ. ນ້ອງເປັນຄົນຂີ້ອາຍເດ້ ບ່າວລີເນາະ ຄົນຂີ້ອາຍ. ໂດຍ ໂດຍ ໂດຍ. ຫຼັງນີ້ ຫຼັງນີ້. ຂອບໃຈເດີລູກ. ຂອບໃຈອ້າຍລີເດີລູກ. ອາຍພີ່ນ້ອງເນາະ ເອີ້ນມາກໍ ເອົ້າ ນີ້ອະ. ໂອ້ ປົກກະຕິ ອັນ ຕັ້ງແຕ່ຕອນນ້ອຍພຸ້ນເດ້ ບ່າວລີ. ໂອ້ ອາຍເນາະ. ແມ່ນ ອາຍ ອາຍຄູຄິວພີ່ນ້ອງ ນ້ອງຈຽມຫັ້ນນະ. ຕອນນັ້ນຄູຄິວມານີ້ ລົມກັບແມ່ເຖົ້າພຸ້ນນະ ຫຼືວ່າ ລົມກັບແມ່ເຖົ້າ ແລ້ວມີ ມີນ້ອງອອນເນາະ ແມ່ກັບແມ່ອ້າຍນີ້ກໍໄປລົມ ແລ້ວກໍຈຽມຢູ່ ໂອ້. ເພາະວ່າມີຫຼາຍຄົນເດ້ ຈຽມກໍຢູ່ ໝໍກໍຢູ່. ເອົາຊັ້ນ ດຽວນີ້ແມ່ບັກອ້າຍໄປໃສແລ້ວພໍ່? ໄປຈ້າງຢູ່ຈີນ. ໄປຈ້າງຢູ່ຈີນພຸ້ນເນາະ. ໂດຍ. ອອນຫັ້ນນະ. ອໍ ຈັ່ງໃດນ້ອງກໍບໍ່ຍອມມາເຈີໜ້າເຮົາເນາະ. ອາຍກ້ອງ. ອາຍກ້ອງ. ອໍ ອາຍນະ. ເຂົາເຂົ້າໂຮງຮຽນຢູ່ຫວາ? ບໍ່ເຂົ້າໂຮງຮຽນ. ເປັນໝູ່ດຽວກັນ. ແໜ ນ້ອງຍັງບໍ່ອາຍເນາະ. ນ້ອງຊື່ຫຍັງຊັ້ນນະ? ພັດ. ແໜ ນ້ອງກໍບໍ່ອາຍເດ້. ພຸດກໍແມ່ນນ້ອງ. ອັນນີ້ແມ່ນນ້ອງພັດເນາະ. ນ້ອງຈຽມ. ອັນນີ້ມັນລຸ້ນນ້ອງຕິ? ອໍ ລຸ້ນນ້ອງຂອງຈຽມ. ໝໍກໍອາຍ ອັນນັ້ນ ອັນຈຽມກໍອາຍ. ໝໍໄປໃສ? ໝໍກໍອາຍ ຕະກີ້ອ້າຍເຫັນ ໂອ້ ໝໍຫັ້ນເອີ້ນໃສ່ລະແລ່ນ. ທ່ານນັ້ນ ລູກຂອງເຈົ້າຂອງເຮືອນນີ້ຊື່ຈັ່ງໃດກໍ? ບຸນຊົງ. ບຸນຊົງ ບຸນຊົງບໍ່ຢູ່ເນາະ. ບຸນຊົງໄປວຽກຈີນ. ໄປຈ້າງຈີນ ໄປໃຫ້ຈີນຈ້າງ. ຮະ ເຮັດຈັ່ງໃດບ່າວລີ ນ້ອງອາຍນີ້ ຄັນຖ້າວ່າແມ່ຂອງບັກອ້າຍນ້ອຍນີ້ຢູ່ນີ້ ມາລົມໃຫ້ໄດ້ໂອ ເພາະວ່າຕອນນັ້ນກໍແມ່ບັກອ້າຍນ້ອຍມາລົມໃຫ້. ອໍ ໜຶ່ງແມ່ລະຄັບ ກະອັນແຫຼະ ຖ້າວ່າເຮົາໄດ້ມາກໍມີແຕ່ຖາມຂ່າວ ຖາມຂ່າວເນາະ ວ່ານ້ອງຫັ້ນເປັນຢູ່ຈັ່ງໃດຫັ້ນນະເນາະ. ໂດຍ ໂດຍ ໂດຍ. ຖາມນຳນະ ຍາດຕິພີ່ນ້ອງເພິ່ນ ໃຫ້ FC ພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນຮັບຮູ້ນຳກັນເນາະ. ໂດຍ ໂດຍ ເພາະວ່າກໍມີຫຼາຍທ່ານທີ່ຖາມກັນເຂົ້າມາທາງຊ່ອງຂອງຄູຄິວ. ແມ່ນ ແມ່ນ ແມ່ນ. ກໍມາອັບເດດໃຫ້ ປະມານນີ້ເນາະ. ເພິ່ນກໍເອົາໄວ້ເທື່ອໜ້າ ນ້ອງບໍ່ອາຍກ່ອນ ຫຼືວ່າເທື່ອໜ້າເຮົາມາ ບາງທີອັນຜູ້ເປັນປ້ານີ້ຢູ່ເນາະ. ໂດຍ ອາດຈະ ຕອນນີ້ຄື ເຮົາບໍ່ຮູ້ຄວາມກໍມີພາສາແປ. ແມ່ນ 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 ພາສາແປແມ່. ແມ່ນ ຕອນນີ້ພວກເຮົາຢູ່ແຖວນີ້ກໍບໍ່ຮູ້ ອັນ ບໍ່ໄດ້ເຮືອນຄົນນີ້ເນາະ. ເຮົາແມ່ນຄົນຕ່າງເນາະ. ເຮົາແມ່ນລູກ. ໂດຍ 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 ເຮົາແມ່ນເຮືອນຕ່າງໝົດນີ້ ມາຢູ່ນີ້ກໍບໍ່ມີເຈົ້າຂອງເຮືອນຈັກຄົນ. ຂອບໃຈຫຼາຍອ້າຍພຸດເດີ. ອ້າຍພຸດ ອ້າຍພັດ ອ້າຍພຸດ ອ້າຍພັດ ຕັ້ງໃຈຮຽນ ເບິ່ງຈຽມແດ່ເດີ. ບອກກັນນະ ແມ່ພຸດ ນ້ອງກໍສອນວິຊາຄວາມບໍ່ອາຍໃຫ້ກັບຈຽມແລ້ວເນີ. ເຂົ້າຫາຜູ້ຄົນປາກເວົ້າບໍ່ເປັນຫຍັງ ເພິ່ນບໍ່ຮ້າຍ ບໍ່ເວົ້າມາຫຍັງ. ອ້າຍຄິວມາດີນີ້ ຕອນນັ້ນອ້າຍຄິວມາກໍ ອ້າຍຄິວກໍຊື້ເສື້ອຊື້ຜ້າຫົ່ມມາໃຫ້ເດ້ ຈຽມກໍໄດ້. ເປັນໝູ່ກັນກໍບອກສອນກັນແດ່ເນີ ໃຫ້ກ້າຫານຄືນ້ອງນີ້ ໂອ້ ປາກເວົ້າກັບຜູ້ຄົນເນາະ. ຕໍ່ໄປເຮົາໄປຊອກເຮັດວຽກເຮັດການບ່ອນອື່ນບ່ອນໄກເນາະ ມັນຈຶ່ງສະບາຍ. ໂອເຄເນາະ. ຝາກນ້ອງເບິ່ງແຍງເດ້. ຂອບໃຈຫຼາຍໆເດີ. ໃຫ້ພໍດີເຮົາກໍຈະໄດ້ກັບບໍ່ຊະເນາະ. ໂດຍ. ດຽວຝາກອີ່ຫຍັງໄວ້ນຳອີ່ພໍ່ກໍໄດ້ເນາະ. ໂດຍ ໂດຍ ຝາກກໍໄດ້. ພໍດີກັນ ຊັ້ນເບິ່ງ ເຮົາອັນນັ້ນບໍ່ໄດ້ ເຮົາວ່າຊິມາອັນນັ້ນນ້ອງຈຽມໜ້ອຍໜຶ່ງເນາະ ພໍ່ແມ່ພີ່ນ້ອງເນາະ ຄືພໍດີເປັນມື້ວັນນີ້ນະພີ່ນ້ອງ ມື້ນີ້ນະ ວັນທີ 7 ນະ ທີ່ຖ່າຍຄລິບຈະເປັນ ໂທລະສັບແປັບດຽວເລີຍ. ຄູດອຍ. ຄູດອຍອະ? ຄູດອຍໂທນຳ. ບໍ່ໄດ້ຮັບແຫຼະ. ຮັບບໍ່ໄດ້ ສັນຍານບໍ່ດີ. ລົມກັບອີ່ພໍ່ກ່ອນກໍໄດ້. ໂດຍ. ປ້າຍ ພໍ່ເຮືອນຫຼັງນີ້ວ່າໄປກໍແບບຜູ້ທຳມາຫາກິນກໍຍັງບໍ່ມີເດ້ເນາະ. ແມ່ນ. ເພາະວ່າເພິ່ນກໍເປັນຜູ້ຍິງຜູ້ດຽວເນາະ ແລ້ວກໍແມ່ນນ້ອງຈຽມກັບນ້ອງໝໍນີ້ແມ່ນເພິ່ນເປັນຜູ້ເບິ່ງແຍງອະ ນະ ເພິ່ນ ໂອ້ ແລ້ວອັນນະ ເພິ່ນເຮັດອາຊີບມາຫຍັງໄດ້ແຕ່ລະມື້ຊັ້ນນະ ເອື້ອຍ ອັນປ້າຄຳນີ້ ປ້າແສງຄຳນີ້? ບໍ່ເປັນ ບໍ່ເປັນຫຍັງ ບໍ່ເປັນຫຍັງ ຢູ່ນຳປ້າທຸກມື້ທຸກມື້ ຊິເຈ້ຍຫຼານນີ້ດົນກໍບໍ່ໄດ້ ຄິດວ່າ. ໂດຍ ແລ້ວອັນເປັນເຂົ້າເປັນຫຍັງຈັ່ງຊີ້ນະ ອັນເອື້ອຍແສງຄຳເພິ່ນເອົາທາງໃດມາກິນໄດ້ຊັ້ນນະ? ພໍ່ອັນນີ້ ພໍ່ຕູ້ອັນນັ້ນ. ອໍ ແມ່ນພໍ່ຂອງຜູ້ນີ້? ພໍ່ຂອງຜູ້ນີ້ໄປຊີ້ ເຄີຍ ອໍ ເຄີຍກໍໄປຊີ້ ຊີ້ເຂົ້າຊີ້ນັ້ນໃຫ້ເຂົາເຮັດ ວຽກ ວຽກໃຫຍ່ວຽກໜັກນີ້ ພໍ່ອ້າຍນີ້ແຫຼະເປັນຜູ້ເຮັດ. ອໍ ໂດຍ ໂດຍ. ກໍຈັ່ງຊັ້ນເນາະ ພໍ່ແມ່ພີ່ນ້ອງ ດຽວເຮົາຊິໄດ້ເດີນທາງຕໍ່ກ່ອນ ເພາະວ່ານ້ອງບໍ່ຢູ່. ຄວາມຈິງມີຫຼາຍເລື່ອງຢາກລົມນຳນ້ອງເນາະ ບ່າວລີເນາະ. ໂດຍ. ຢາກມາອັນໂອ້ລົມນ້ອງ ຢາກມາແນະນຳ ຢາກມາບອກສອນນ້ອງອັນໃດພໍ່ເອີຍ. ຊັ້ນດຽວອັນນີ້ເປັນເງິນຂອງທາງແມ່ລິນເພິ່ນເນາະ ຢູ່ທາງຕ່າງປະເທດເນາະ ແມ່ເພິ່ນ ມື້ນີ້ເປັນວັນເກີດຂອງເພິ່ນເນາະ Happy Birthday ເດີແມ່ເດີເນາະ ຂໍໃຫ້ຢູ່ດີມີສຸກ ຢູ່ດີມີແຮງ. ກະຊິມອບເງິນ ອີ່ພໍ່ ອັນນີ້ລູກຝາກໃຫ້ອັນຈຽມເດີ ເອົາຈຽມກັບໝໍເອົາໄປຊື້ຫຍັງ ຈຽມກັບໝໍເນາະ. ໂດຍ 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 100,000 ກີບ ແລ້ວອັນນີ້ໃຫ້ອີ່ພໍ່ເອົາໄວ້ເຕີມບັດເຕີມຫຍັງເດີ. ເຈົ້າ ຂອບໃຈ. ໂດຍ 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 ທາງຜູ້ໃຫຍ່ບ້ານເພິ່ນພີ່ນ້ອງ ຕອນນັ້ນເພິ່ນເປັນຜູ້ໃຫຍ່ບ້ານ ແຕ່ວ່າດຽວນີ້ກໍຄືເປັນອະດີດຜູ້ໃຫຍ່ບ້ານແລ້ວເນາະພໍ່ເນາະ. ເປັນປະທານແນວແລ້ວ. ປະທານແນວໂຮມອະ. ໂດຍ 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 ຂອບໃຈຫຼາຍເດີ ຜູ້ລູກກັບກ່ອນ. ໂດຍ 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 ນຳບ່າວລີເນາະ. ໂດຍ. ກໍປະມານນີ້ເນາະ ຄູຄິວກໍຕ້ອງກາບຂໍອົກຂອບໃຈເດີເນາະ ອີກເທື່ອໜຶ່ງເນາະ. ສຳລັບເຈົ້າຂອງວັນເກີດ ກໍຂໍໃຫ້ທ່ານຢູ່ດີມີສຸກ ຢູ່ດີມີແຮງເດີເນາະ ທາງແມ່ລິນຢູ່ທາງຕ່າງປະເທດ ກະ FC ໝົດສູ່ຜູ້ສູ່ຄົນກໍເຊັ່ນດຽວກັນເນາະ ຂໍໃຫ້ຢູ່ດີມີສຸກ ຢູ່ດີມີແຮງ. ສຳລັບເລື່ອງລາວຊີວິດຂອງນ້ອງຈຽມ ຂ່າວໆຕ່າງໆ ກໍເຮົາໄດ້ປະມານນີ້ ສຳລັບມື້ນີ້ນະ ນ້ອງຈຽມບໍ່ຢູ່ ຢູ່ແຕ່ວ່າບໍ່ຍອມມາພົບໜ້າຄູຄິວ ບໍ່ຍອມມາຫາບ່າວລີ ອາຍ ນ້ອງໝໍກໍອາຍພີ່ນ້ອງເນາະ ບໍ່ຮູ້ວ່າອາຍຈັ່ງໃດ ຕັ້ງແຕ່ໃດແຕ່ໃດມານ້ອງກໍອາຍເນາະ. ກະເພື່ອນນີ້ກໍເທົ່າທີ່ຮູ້ນຳກັນຫັ້ນແຫຼະພີ່ນ້ອງເນາະ ຢູ່ນຳກັນສີ່ຄົນ ເອົາໄວ້ເທື່ອໜ້າເທື່ອໃນເຮົາໄດ້ມີໂອກາດມາ ຄ່ອຍມາແວະຢ້ຽມຢາມເພິ່ນອີກເນາະ ບ່າວລີເນາະ. ໂດຍ. ໂອເຄພີ່ນ້ອງ ແລ້ວພົບກັນໃໝ່ເນາະ ສຳລັບຄລິບນີ້ກໍຊິໄດ້ໂຈະໄດ້ລາສ່ຳນີ້ກ່ອນ ແລ້ວພົບກັນ ສະບາຍດີ. ສະບາຍດີ.